ຂໍນອບນ້ອມແດ່ຄຸນພະພຸດທະເຈົ້າ ອັນເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ, ພະທຳມະເຈົ້າ ອັນເປັນຫຼັກທຳຄຳສອນ ແລະ ພະສົງຄະເຈົ້າ ເຫຼົ່າພະອະລິຍະສາວົກທັງຫຼາຍ. ຂໍກາບຖວາຍຄວາມເຄົາລົບ ພະເດດພະຄຸນຄູບາອາຈານ ພະເຖຣານຸເຖລະທຸກຮູບ, ຈະເລີນທຳໄປເຖິງສາມະເນນ ພະຂາວແມ່ຊີ. ຂໍຄວາມສຸກ ຄວາມເຍືອກເຢັນໃນສິນໃນທຳ ຈົ່ງບັງເກີດມີແກ່ຍາດໂຍມສາທຸຊົນທຸກທ່ານ ນະໂອກາດນີ້ນະ ໄດ້ຮັບສັນທານຸມັດນະ ຈາກຄູບາອາຈານເພິ່ນ. ມາຊ້າເພິ່ນລົງໂທດແມ່ໃຫຍ່ເນາະ, ມາຊ້າ ວ່າມາຊ້າດີກວ່າບໍ່ມາແຫຼະເນາະ ນະ ຕິດງານນະ ຕິດງານ ງານກຳມະກອນເນາະ ແມ່ໃຫຍ່ ຊ່ວງນີ້ອອກສ້າງວັດໃໝ່ເນາະ ຍັງເມົາຢູ່ ເມົາສີດອກ ບໍ່ໄດ້ເມົາແນວອື່ນນະ. ຕໍ່ໄປຄືຊິພ້ອມເປັນສ່ວນໃຫຍ່ແລ້ວເນາະ ໃນການຟັງທຳ. ຟັງທຳດ້ວຍຄວາມເຄົາລົບ ບໍ່ນົບກໍໄດ້ ເອົາມືລົງ ນັ່ງໃນອິລິຍາບົດອັນສົມຄວນແກ່ເຈົ້າຂອງກໍໄດ້ເນາະ ຟັງດ້ວຍຄວາມຕັ້ງໃຈນະ. ເຮົາມີຄວາມເຄົາລົບໃນທຳນະ ຈະບໍ່ເຮັດໃຫ້ພະສັດທຳນັ້ນສູນຫາຍໄປ ດັ່ງພະຜູ້ມີພະພາກເຈົ້ານະ ໄດ້ຕັດໄວ້ວ່າ ພິກຂຸທັງຫຼາຍ, ທຳຫ້າປະການຍ່ອມເປັນໄປເພື່ອຄວາມສູນຫາຍໄປແຫ່ງພະສັດທຳ ມີຢູ່ຫ້າປະການ. ຍາດໂຍມຟັງເອົາແລ້ວກໍພິຈາລະນາເບິ່ງນະ. ເມື່ອເຮົາໄດ້ໄປໃນສະຖານທີ່ໃດສະຖານທີ່ໜຶ່ງທີ່ມີການສາທະຍາຍກໍຕາມ ຫຼື ມີການເທດສະໜາກໍຕາມ, ຈະເປັນເຈົ້າຫົວຈົວນ້ອຍກໍຕາມ, ຈະເປັນຄູບາອາຈານ ຍາທ່ານຍາຄຸນກໍຕາມເນາະ, ໃນເພິ່ນກ່າວຫຼັກທຳຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າ ຈະເຮັດແນວໃດຈະບໍ່ໃຫ້ພະສັດທຳນີ້ເສື່ອມຫາຍໄປນະ. ໜຶ່ງນະ ເຫດທີ່ຈະເຮັດໃຫ້ພະສັດທຳເສື່ອມຫາຍໄປນີ້ນະ ບໍ່ຟັງທຳດ້ວຍຄວາມເຄົາລົບນະ. ເຫັນຄູບາອາຈານເພິ່ນກຳລັງກ່າວທຳມະຢູ່ ຫຼື ສາທະຍາຍພະສູດຕ່າງໆກໍຕາມນີ້ນະ ເວົ້າຈາຄຸຍກັນ ບໍ່ໃສ່ໃຈໃນຫຼັກທຳນັ້ນນະ ອາດຈະເປັນເຫດນະ ເປັນເຫດໃຫ້ພະສັດທຳນັ້ນເສື່ອມຫາຍໄປ ອັນຕະທານໄປຫັ້ນນະ. ເພາະພຸດທະບໍລິສັດນີ້ນະ ກຸ່ມກ້ອນຂອງຊາວພຸດນີ້ ບໍ່ສົນໃຈໃນພະທຳນະ ໃນການຟັງນັ້ນໆ ກໍຈະເຮັດໃຫ້ພະສັດທຳນັ້ນເສື່ອມຫາຍໄປໄດ້. ສອງນະ ບໍ່ຮຽນທຳໂດຍຄວາມເຄົາລົບນະ ໂດຍເຄົາລົບນະ. ການຮຽນທຳ ຄືການເຮົາມາໄຫວ້ພະສວດມົນນີ້ນະ ມາສາທະຍາຍຫຼັກທຳນີ້ນະ ບໍ່ສາທະຍາຍດ້ວຍຄວາມເຄົາລົບ ດ້ວຍຄວາມຕັ້ງຈິດຕັ້ງໃຈ ສັກແຕ່ວ່າທຳຊື່ໆນະ ຄິດຢາກໄປຫັ້ນມານີ້ກໍໄປໂລດຈັ່ງຊີ້ນະ ບໍ່ມີຄວາມເຄົາລົບໃນການສຶກສາທຳມະນັ້ນໆ ກໍຈະເຮັດໃຫ້ພະສັດທຳນັ້ນເສື່ອມຫາຍໄປ. ຂໍ້ທີສາມ ບໍ່ຊົງຈຳທຳໂດຍເຄົາລົບນະ. ເມື່ອຮຽນແລ້ວນະ ຟັງແລ້ວ ຮຽນແລ້ວນະ ແລ້ວກໍບໍ່ຈົດຈຳ ບໍ່ຈົດຈຳທຳດ້ວຍຄວາມເຄົາລົບ. ເຖິງຮູ້ຢູ່ຫຼັກທຳຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າ ຮູ້ຢູ່ ແຕ່ບໍ່ເຮັດນຳທຳຕາມແມ່ນນະ ວ່າສິ່ງນີ້ຄວນລະ ສິ່ງນີ້ຄວນເຮັດເດີ ກໍໄປເຮັດກົງກັນຂ້າມຫັ້ນນະ. ນີ້ກໍຈະເຮັດໃຫ້ພະສັດທຳເສື່ອມໄປໄດ້ນະ. ຂໍ້ທີສີ່ ເມື່ອໄດ້ຟັງແລ້ວ ໄດ້ຮຽນ ໄດ້ສຶກສາແລ້ວນະ ໄດ້ຊົງຈຳມາແລ້ວນະ ບໍ່ເອົາມາໃຄ່ຄວນພິຈາລະນາໂດຍປັນຍາຂອງຕົນເອງຫັ້ນນະ ບໍ່ພິຈາລະນາໂດຍລະອຽດ ໂດຍທຳນັ້ນໆທີ່ໄດ້ຟັງມາ ທີ່ໄດ້ສຶກສາມາ ທີ່ໄດ້ຊົງຈຳມານີ້ ແລ້ວກໍບໍ່ເອົາມາທົບທວນໄຕ່ຕອງພິຈາລະນາຢ່າງລະອຽດ ກໍຈະເຮັດໃຫ້ພະສັດທຳນັ້ນເສື່ອມຫາຍໄປໄດ້ນະ. ຂໍ້ຫ້ານະ ຮູ້ອັດຮູ້ທຳແລ້ວນະ ເມື່ອໄດ້ຟັງ ເມື່ອໄດ້ສຶກສາ ເມື່ອຊົງຈຳໄດ້ແລ້ວນີ້ນະ ເມື່ອບໍ່ໃຄ່ຄວນແລ້ວນີ້ ບໍ່ເອົາທຳນັ້ນນະ ມາປະພຶດ ມາປະຕິບັດ ມາລົງມືເຮັດນຳທຳຕາມຫຼັກທຳຄຳສັ່ງສອນຂອງອົງສົມເດັດສຳມາສຳພຸດທະເຈົ້ານີ້ ກໍຈະເຮັດໃຫ້ພະສັດທຳນັ້ນເສື່ອມຫາຍໄປ. ອັນນີ້ຫ້າປະການນີ້ຈະເຮັດໃຫ້ພະສັດທຳນັ້ນເສື່ອມຫາຍໄປນະ. ເມື່ອເຮົາຮູ້ແລ້ວ ເຮົາກະຈະເຮັດໃຫ້ພະສັດທຳນີ້ດຳລົງຄົງຢູ່ສູ່ຕະຫຼອດກາລະນານ. ເຮົາຈະເຮັດແບບໃດ? ກໍເຮັດກົງກັນຂ້າມແຫຼະເນາະ, ເຮັດກົງກັນຂ້າມກັບເຮັດ ເຮົາກໍຄວນຟັງທຳໂດຍຄວາມເຄົາລົບນັ້ນເດ້, ຮຽນທຳໂດຍເຄົາລົບ ແລ້ວກໍຊົງຈຳທຳໂດຍເຄົາລົບ, ໃຄ່ຄວນພິຈາລະນາທຳນັ້ນໆ ທີ່ໄດ້ຈົດຈຳ ທີ່ໄດ້ສຶກສາ ທີ່ໄດ້ຟັງ ທີ່ໄດ້ຍິນໄດ້ຟັງມານີ້ນະ ມາໃຄ່ຄວນພິຈາລະນາຢ່າງລະອຽດ ຢ່າງຖືກຕ້ອງແລ້ວ. ເມື່ອພິຈາລະນາໄຕ່ຕອງແລ້ວນີ້ ກໍເອົາມາປະພຶດມາປະຕິບັດຕາມຫຼັກທຳຄຳສອນທີ່ໄດ້ຟັງມາ ທີ່ໄດ້ສຶກສາມາ ທີ່ໄດ້ຊົງຈຳມາ ທີ່ໄດ້ໃຄ່ຄວນພິຈາລະນາແລ້ວ. ແລ້ວກໍເມື່ອເຮົາພິຈາລະນາໄດ້ເຫັນເຖິງປະໂຫຍດອັນສູງສຸດແລ້ວ ເຮົາກໍເອົາມາປະພຶດມາປະຕິບັດ ໂດຍການລົງມືການກະທຳ ຄືພາກປະຕິບັດນັ້ນນະ. ທາງໂລກກໍຈະມີທິດສະດີ ແລ້ວກໍປະຕິບັດນະ. ທາງທຳ ທາງພຸດທະສາສະໜາກໍດີ ກໍມີສອງຢ່າງຄືກັນ. ເມື່ອຮຽນແລ້ວ ແລ້ວກໍຕ້ອງຮູ້ເຂົ້າໃຈ ແລ້ວກໍມາປະພຶດມາປະຕິບັດນະ ກໍຈະໄດ້ເກີດຜົນເດ້. ແຕ່ຖ້າຫາກເຮົາຮຽນແຕ່ທິດສະດີ ແຕ່ບໍ່ລົງມືເຮັດນີ້ນະ ມັນຍາກເດ້ ບໍ່ເປັນຊ້ຳ. ລາງເທື່ອຈົບແຕ່ໃນໜັງສື ແຕ່ໃນປຶ້ມ ໃນຕຳລັບຕຳລາຊື່ໆ ແຕ່ການລົງມືເຮັດບໍ່ເຄີຍເຮັດເລີຍ ບໍ່ໄດ້ລົງ ເຄີຍຝຶກງານ ບໍ່ເຄີຍໄດ້ລົງຕົວຈິງຫັ້ນນະ ກໍເຮັດບໍ່ໄດ້. ຮູ້ແຕ່ໃນສໍ ແຕ່ໃນບິກ ໃນປຶ້ມ ໃນກະດາດນັ້ນນະ. ຢ່າງເຊັ່ນໄປຮຽນກະເສດມາຈັ່ງຊີ້ຫັ້ນນະ ຕາສີຕາສາ ຕາສີຕາສາ ຍາຍມາຕາມີໝູ່ນີ້ນະ ເປັນຊາວນາຢູ່ເປັນອາຊີບຫັ້ນນະ ຕັ້ງແຕ່ລຸ້ນພໍ່ລຸ້ນປູ່ອີ່ຫຍັງກໍແລ້ວແຕ່ ເຂົາບໍ່ໄດ້ຮຽນທິດສະດີເດ້ ແຕ່ເຂົາລົງມືປະຕິບັດ. ແຕ່ຜູ້ໄປຮຽນມາແຕ່ບໍ່ເຄີຍລົງມືເຮັດ ຮູ້ແຕ່ຫຼັກວິທີການຊື່ໆ ແຕ່ຊິເອົາມາເຮັດຈິງໆ ບາດນີ້ ມັນເຮັດໄດ້ຍາກ. ໄຖນາຕ້ອງໄຖແບບໃດ ຄາດຕ້ອງຄາດແບບໃດ ຫວ່ານຕ້ອງຫວ່ານແບບໃດ ຮຽນໄດ້ຢູ່ ມັນກໍຕ້ອງຄວບຄູ່ກັນໄປນຳ. ຮຽນຈາກຕຳລັບຕຳລາມາແລ້ວ ແລ້ວກະມາລົງມືເຮັດນະ ຮູ້ຫຼັກການແລ້ວ ໂອ້ ເມລັດພັນຄືເຂົ້ານີ້ ປະເພດນີ້ ສາຍພັນນີ້ ມີອາຍຸເທົ່າໃດ ມັກນ້ຳບໍ່ມັກນ້ຳ ຄວນດູແລແບບໃດ ຮູ້ແລ້ວວິທີກໍເຮັດ ລົງມືກະທຳ. ເມື່ອເຮັດແລ້ວ ຜົນນັ້ນມັນຍ່ອມເກີດຢ່າງໄພບູນໄດ້ ເພາະຮູ້ທັງທິດສະດີ ແລະກະລົງມືເຮັດດ້ວຍຕົນເອງ ດ້ວຍການປະຕິບັດ. ທຳມະກໍເຊັ່ນດຽວກັນ ເຮົາຟັງຄູບາອາຈານ ເອົາຫຼັກທຳຄຳສອນຂອງພະຜູ້ມີພະພາກເຈົ້ານີ້ນະ ມາບອກ ມາກ່າວ ມາສະແດງໃຫ້ຟັງ ເຮົາກະຟັງເອົານະ ສຶກສາເອົາ ໃຄ່ຄວນເອົາ. ເມື່ອມີໂອກາດ ມີເວລານັ້ນ ເຮົາກະເອົາທຳມະທີ່ເຮົາໄດ້ສຶກສາມາດີແລ້ວນີ້ນະ ມາເຮັດ ມາກະທຳ. ການປະພຶດ ການປະຕິບັດຕ້ອງເຮັດແບບໃດ ການຮັກສາສິນຈະເວັ້ນແບບໃດ ການຈາຄະແບບໃດຈະໄດ້ຜົນຫຼາຍ ໄດ້ອານິສົງຫຼາຍ ກໍດ້ວຍການທີ່ໄດ້ສຶກສາມາກ່ອນ ເຮົາກໍຈຶ່ງຈະເຮັດຖືກເຮັດຕ້ອງເມື່ອປະພຶດປະຕິບັດ. ຄືເຈົ້າພາບກະຖິນຈັ່ງຊີ້ນະ ເປັນຜູ້ເຂົ້າໃຈໃນລະດັບໜຶ່ງເດ້ນະ. ອາດຕະມາເວົ້າແຊວຢູ່ນະ ທາງບ້ານອາດຕະມາແດ່ເນາະ ເຈົ້າພາບເພິ່ນມາຕັ້ງແຕ່ເມືອງນອກນະ ຈ້າງໝໍລຳ ອາດຕະມາກໍໄດ້ຟັງນຳເພິ່ນເດ້ ນອນຢູ່ວັດກໍໄດ້ຟັງນຳເພິ່ນຢູ່ ບໍ່ໄດ້ຈ້າງກໍໄດ້ຟັງນັ້ນລະເນາະ ນະ ກັບເຄືອຄິດວ່າຈະໄດ້ບຸນຫຼາຍໃຫ້ຄົນນັບໜ້າຖືຕາ. ເລື່ອງນັບໜ້າຖືຕານີ້ມີຢູ່ນະ ແຕ່ວ່າບຸນກຸສົນນີ້ມັນໜ້ອຍລົງ ນ້ອຍລົງແນວໃດຍາດໂຍມ? ນະ ການມະຫໍລະສົບຄົບງັນນີ້ນະ ມັນເຈືອໄປດ້ວຍກິເລດນະ ໂມຫະຄືຄວາມຫຼົງນີ້ນະ ລາຄະກໍຍ່ອມເກີດພ້ອມໄດ້ນະ. ຖ້າມັນປະກອບດ້ວຍອະກຸສົນລະກຳແລ້ວນີ້ ມັນຈະເປັນບຸນໄດ້ສ່ຳໃດນະ? ບາງທ່ານບາງຄົນໄປເບິ່ງແລ້ວ ໝໍລຳກໍບໍ່ລຳຊື່ໆ ຮ້ອງເພງພ້ອມເທື່ອລະເນາະ. ມີຜູ້ໄລຟ໌ສົດ ມີການດື່ມເຫຼົ້າເມົາສຸລາອີກ ນຳຂ້າງຕູ້ອາດຕະມາເບິ່ງດອກວ່າເນາະ ມັນຈະເກີດບຸນໄດ້ແນວໃດ? ໃນສິນຂໍ້ທີ 5 ກໍມີຢູ່ແລ້ວນະ ເວັ້ນຈາກການດື່ມນ້ຳເມົາຄືສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ເມື່ອດື່ມເຂົ້າໄປແລ້ວນີ້ນະ ສະຕິສຳປະຊັນຍະຍ່ອມລົດກຳລັງລົງ, ປັນຍາກໍຍ່ອມຖອຍລົງ, ເສື່ອມທັງຈິດ ແລະກໍເສື່ອມທັງກາຍພ້ອມນະ. ມັນຈະເກີດບຸນຢູ່ຫວ່າງໃດ? ແຕ່ໝູ່ເຮົາເຈົ້າຂ້ອຍເຫຼົ່າທ່ານທັງຫຼາຍເປັນຜູ້ເຂົ້າໃຈເດ້ ນິມົນຄູບາອາຈານມາກ່າວມາເວົ້າສິ່ງລະອັນພັນລະໜ້ອຍ ອັນເປັນຫຼັກທຳຄຳສອນຂອງພະຜູ້ມີພະພາກເຈົ້າ ເກີດປະໂຫຍດ ເກີດກຸສົນຝ່າຍດຽວຫັ້ນນະ ເກີດກຸສົນຝ່າຍດຽວ ຄືບຸນເກີດຢູ່ຕະຫຼອດ ບໍ່ເຈືອຈາງໄປດ້ວຍກິເລດທັງຫຼາຍ ຄືມົນທິນ ເຄື່ອງເສົ້າໝອງ ເຄື່ອງໝັກໃນດວງຈິດດວງໃຈຂອງເຮົານີ້ນະ. ຄວາມໂລບ ຄວາມໂກດ ຄວາມຫຼົງ ຕັນຫາ ລາຄະ ອຸປາທານທັງຫຼາຍທັງປວງນີ້ບໍ່ເກີດຢ່າງແນ່ນອນ ຖ້າເຮົາຕັ້ງໃຈຟັງ. ເມື່ອເຮົາຟັງນີ້ ສະຕິຍ່ອມຈົດຈ່ອໃນພະສັດທຳນັ້ນ. ເມື່ອມີສະຕິ ຕັນຫາທັງຫຼາຍທັງປວງກໍບໍ່ເກີດນະ. ຄວາມທະຍານຢາກ ຫຼື ອີ່ຫຍັງກໍແລ້ວແຕ່ທີ່ເປັນກິເລດນັ້ນນະ ຍ່ອມບໍ່ເກີດ ເພາະຈິດມັນເປັນກຸສົນນະ. ນີ້ແຫຼະເພິ່ນເອີ້ນວ່າເປັນການຈະເລີນພາວະນາໃນໂຕເອງນະ. ເຮົາມາບຳເພັນບຸນ ບຳເພັນກຸສົນນີ້ ເປັນບຸນອັນມາກມາຍມະຫາສານ ເປັນການເຮັດບຸນຢ່າງຖືກຕ້ອງແລ້ວນະ. ບໍ່ແມ່ນວ່າຍ້ອງເອົາໄດ້ເນາະ. ເຮົາຊິສັງເກດເບິ່ງຫັ້ນນະ ບຸນບາງປະເພດນີ້ເພິ່ນເອີ້ນວ່າງານບຸນຫັ້ນນະ ບຸນຊ່ວງເຮືອ ບຸນເດືອນຫົກນີ້ນະ. ອາດຕະມາມາພິຈາລະນາ ມາຄິດເບິ່ງ ມັນເປັນບຸນໄດ້ໝ່ອງໃດຫັ້ນນະ. ແຕ່ງຢູ່ກອງບຸນ ໄປຟັງສູດປະລິດຕະມົງຄຸນສອງສາມຄົນນະ ຊິເປັນມົງຄຸນຢູ່ບໍ່? ບັດທີນີ້ ເບິດງົວຄວາຍເປັນສິບຊາວໂຕໃນງານນັ້ນຫັ້ນນະ. ໂອ້ ມັນຊິເກີດເປັນບຸນໝ່ອງໃດເນາະ ປະຫັດປະຫານຜ່ານຊີວິດຂອງຜູ້ຄົນອື່ນ. ຖ້າສົມມຸດວ່າເຮົານີ້ນະ ຄັນບຸກຄົນອື່ນຈະມາຂ້ານີ້ນະ ຊິພໍໃຈບໍ່? ຊິຍິນດີບໍ່? ແນ່ນອນແຫຼະ ບຸກຄົນໃດກໍຍ່ອມຮັກຊີວິດຂອງບຸກຄົນນັ້ນ ຕາມສັນຊາດຕະຍານຂອງສັດໂລກຢູ່ແລ້ວ. ສັດມັນກໍຢ້ານຕາຍຄືກັນ ຄົນກໍຢ້ານຕາຍຄືກັນເນາະ. ຖ້າໄປປະຫັດປະຫານຜ່ານຊີວິດ ຄວາມຜູກໂກດຈະມີບໍ່? ເຮົາຕ້ອງຄິດເອົາສ່ຳນັ້ນກໍຮູ້. ມັນຈະເອີ້ນວ່າບຸນໄດ້ຈັ່ງໃດ? ເພາະງານນັ້ນເຈືອໄປດ້ວຍອະກຸສົນລະກຳທັງປວງນະ ເປັນການທຸສິນຢ່າງຖາວອນເດ້ ຕັ້ງແຕ່ຂໍ້ແລກເລີຍນະ ການຂ້າສັດມາແລ້ວນະ. ເຮົາຊິໄດ້ຍິນກັນປະຈຳເດ້ ບຸນບ້ານນັ້ນລົດເສຍ ບຸນບ້ານນີ້ລົດເສຍ ລົດຈັກເສຍ ລົດໃຫຍ່ເສຍ ຫັ້ນເດ້. ອາທິນນາ ການລັກການຂະໂມຍກໍຍ່ອມມີ. ຂໍ້ສາມກໍຄືຊິເຂົ້າໃຈກັນຢູ່ດອກ ຍາດໂຍມຜູ້ຢູ່ໂລກພາຍນອກຫັ້ນນະເນາະ. ຄັນໄດ້ເຜີແລ້ວມັນກໍຫ້ວຍເນາະ ຈັກໄປໃສບໍ່ຮູ້ແຫຼະຫັ້ນເດ້ ປະພຶດຜິດໃນກາມ ນອກຈິດນອກໃຈ ນອກລູ່ນອກທາງສາມີພັນລະຍາຂອງຕົນເອງ ມີກິກນ້ອຍກິກໃຫຍ່ກໍວ່າກັນໄປ. ຂໍ້ທີສາມກໍໄປອີກແລ້ວ. ຂໍ້ສີ່ກໍຕາມມາໄດ້ບາດນີ້ ການເວົ້າຕົວະມົດເທັດ. ເຈົ້າໄປໃສມາ? ໂອ້ຍ ຂ້ອຍໄປກິນສັງສັນຢູ່ເຮືອນໝູ່ແຫຼະ ບຸນບ້ານເພິ່ນ. ທີ່ແທ້ເພິ່ນໄປຢູ່ນຳກິກພຸ້ນນະ. ຂໍ້ສີ່ເຕີມເຂົ້າອີກ. ຂໍ້ທີຫ້າກໍຍິ່ງບໍ່ຕ້ອງເວົ້າເຖິງງານປະເພດນີ້ ເຮົາກໍເຂົ້າໃຈກັນຢູ່ແລ້ວ ຍ່ອມມີການ ລ້ຽງກັນດ້ວຍສຸລາຢາເມົາຢ່າງແນ່ນອນນະ ປະກອບດ້ວຍອະກຸສົນລະກຳຢ່າງເຕັມທີ່ຢູ່ແລ້ວນະ ເປັນງານທີ່ບໍ່ເກີດກຸສົນຢ່າງເຕັມຮ້ອຍນະ. ແຕ່ໝູ່ເຮົາເຈົ້າຂ້ອຍມາສະມາທານສິນນະ ສິນຫ້າ ສິນແປດ ກໍວ່າກັນໄປ ຕາມກາລະເວລາອັນສົມຄວນທີ່ຈະເພິ່ງມີ ໄດ້ໂອກາດນະ ໄດ້ມາໄຫວ້ພະສູດມົນ ມາສະມາທານສິນ ມາຟັງທຳ ຈະເລີນຈິດຕະພາວະນາ ເພື່ອສັ່ງສົມບຸນຍາບາລະມີ ເກັບກ່ຽວສຳພາລະທຳ ເກັບກຳເອົາບຸນກຸສົນ ໃຫ້ມັນເກີດໃນຈິດໃນໃຈຂອງເຈົ້າຂອງນະ ເປັນບຸນຢ່າງມະຫາສານຂອງໝູ່ເຮົາເຈົ້າຂ້ອຍເຫຼົ່າທ່ານທັງຫຼາຍແລ້ວເດ້ນະ ເປັນຜູ້ໂຊກດີ ເປັນຜູ້ບໍ່ປະໝາດໃນຊີວິດນະ ບໍ່ປະໝາດ ແມ່ນວ່າໄດ້ເກີດມາເປັນມະນຸດແລ້ວ ມາພົບພໍ້ພະພຸດທະສາສະໜາແລ້ວ ເປັນຜູ້ມີສັດທາ ເກີດໃນຕະກຸນສຳມາທິດຖິກະບຸກຄົນ ເຫັນຖືກ ເຊື່ອຜົນຂອງການກະທຳ ຄືກຳນັ້ນແຫຼະ ວ່າສ້າງບຸນກໍຍ່ອມໄດ້ບຸນ ສ້າງຊົ່ວກໍຍ່ອມໄດ້ບາບ ສ້າງສິ່ງໃດຍ່ອມໄດ້ສິ່ງນັ້ນນະ. ສາສະໜາພຸດໃຫ້ເຊື່ອເລື່ອງຂອງກຳ ເລື່ອງການກະທຳຂອງຕົນເອງ. ບຸກຄົນຫວ່ານພືດເຊັ່ນໃດ ຍ່ອມໄດ້ພືດເຊັ່ນນັ້ນຢ່າງແນ່ນອນ ຍາດໂຍມ. ສົມມຸດວ່າເຮົາຫວ່ານເຂົ້າ ສ່ວນມາກປະຊາຊົນບ້ານເຮົາເປັນຊາວໄຮ່ຊາວນາຊິເຂົ້າໃຈໄດ້ດີນະ ມະເລັດພັນພືດເຮົານີ້ນະ ຖ້າໄປຫວ່ານລົງໃນເນື້ອນາ ມັນກໍຍ່ອມເກີດເປັນຕົ້ນເຂົ້າຕົ້ນກ້າຢ່າງແນ່ນອນ ບໍ່ແປປ່ຽນໄປເປັນເກີດເປັນພືດຊະນິດອື່ນຢ່າງໃດຢ່າງໜຶ່ງ. ຫວ່ານພືດເຊັ່ນໃດ ພືດຊະນິດນັ້ນກໍຍ່ອມເກີດຍ່ອມງອກງາມຂຶ້ນນະ. ຫວ່ານເຂົ້າກໍຍ່ອມໄດ້ເຂົ້າ ຫວ່ານຖົ່ວໄດ້ຖົ່ວ ປູກຕົ້ນມ່ວງໄດ້ຕົ້ນມ່ວງ ປູກຕົ້ນໝາກມີ້ກໍຍ່ອມໄດ້ຕົ້ນໝາກມີ້. ການກະທຳຄືກັນ ຖ້າເຮົາສ້າງກຳທຳແຕ່ຊົ່ວ ຜົນຂອງມັນກໍຄືບາບ ຄວາມທຸກຮ້ອນໃຈ ຄວາມກະວົນກະວາຍໃຈນະ ຄວາມເສົ້າໝອງໃນຈິດໃນໃຈກໍຍ່ອມເກີດນະ. ຍົກຕົວຢ່າງຄືສິນໃນເບື້ອງຕົ້ນທີ່ກ່າວມານີ້ນະ ຖ້າເຮົາໄປປະຫັດປະຫານຜ່ານຊີວິດຂອງບຸກຄົນອື່ນນີ້ນະ ຍ່ອມລະແວງນະ ລະແວງວ່າໂທດຈະມາເຖິງຕົນເຖິງໂຕ ຢ້ານຍາດຂອງເຂົາມາເອົາຄືນບ້າງ ມາແກ້ແຄ້ນນະ ເພາະໄປປະຫານຜ່ານຊີວິດຂອງບຸກຄົນອື່ນ. ສອງນະ ຢ້ານເຈົ້າໜ້າທີ່ບ້ານເມືອງມາຈັບມາຜູກໄປຄຸມຂັງ ຊິທຸກບໍ່ບາດນີ້? ແນ່ນອນແຫຼະ ທຸກແນ່ນອນ. ຕົກນະລົກຢູ່ໃນເທິງດິນແລ້ວຍັງບໍ່ພໍເດ້ ທຸກຈິດທຸກໃຈຄືຕົກນະລົກຫັ້ນແຫຼະ ໄດ້ສະເຫວີຍຄວາມທຸກ ຍັງຊິໄປຕົກສູ່ອະບາຍເບື້ອງຕ່ຳຄືນະລົກອີກ ຍິ່ງແສນສາຫັດ. ເຫັນບໍ່? ຖ້າເຮົາສ້າງອະກຸສົນລະກຳ ມັນກໍຍ່ອມໄດ້ຜົນແຫ່ງບາບນັ້ນໆ ທີ່ເຮົາເຮັດເຮົາກະທຳ. ຖ້າເຮົາສ້າງຄຸນງາມຄວາມດີ ສ້າງປະໂຫຍດໃຫ້ແກ່ຕົນເອງ ແລະ ບຸກຄົນອື່ນນີ້ນະ ຜົນເຫຼົ່ານັ້ນມັນກໍຍ່ອມຕອບແທນ ຄືຄວາມດີໃຈຊື່ນໃຈ ຄວາມເບີກບານ ຄວາມອີ່ມໃຈ ຄວາມປີຕິ ຄວາມຍິນດີ ນັ້ນເອີ້ນວ່າບຸນ. ຄວາມອີ່ມອົກອີ່ມໃຈ ເບີກບານໃຈນະ ສະບາຍຈິດສະບາຍໃຈ. ບຸກຄົນທີ່ສະບາຍໃຈກັບບຸກຄົນທຸກໃຈນີ້ແຕກຕ່າງກັນ. ເບິ່ງສີໜ້າ ເບິ່ງຜິວພັນວັນນະກະຮູ້ນະ. ຄົນທີ່ທຸກນະ ໜ້າດຳຄ້ຳຄຽດ ຜິວພັນວັນນະບໍ່ຜ່ອງໃສນະ ຄິດນັ້ນຄິດນີ້ ທຸກນະ ມັນກໍບໍ່ຜ່ອງໃສ. ແຕ່ບຸກຄົນທີ່ມີຈິດໃຈອັນດີເດ້ບາດນີ້ ໜ້າຕາຍິ້ມແຍ້ມເອີບອີ່ມ ຜິວພັນວັນນະຜ່ອງໃສ ເວົ້າງ່າຍໆ ຄືມີອໍຣາຫັ້ນແຫຼະນະ. ບາງທ່ານບາງຄົນບໍ່ໄດ້ແຕ່ງເສີມເຕີມປັ້ນພ້ອມ ແຕ່ງາມດ້ວຍຈິດດ້ວຍໃຈ ງາມດ້ວຍຈາຄະ ງາມດ້ວຍສິນ ງາມດ້ວຍການຈະເລີນພາວະນານີ້ນະ ຫຼາຍໆສິ່ງຫຼາຍໆປະການນີ້ ກໍເຮັດໃຫ້ບຸກຄົນນັ້ນງາມໄດ້ນະ. ຄົນງາມນີ້ບໍ່ໄດ້ງາມທີ່ໜ້າຕາ ແຕ່ມັນງາມດ້ວຍຈິດໃຈທາງພາຍໃນ. ສົມມຸດວ່າບຸກຄົນທີ່ມີຮູບຮັກພາຍນອກສວຍສົດງົດງາມ ແຕ່ມີໃຈອັນເລວຊາມ ຈະເປັນຄົນງາມໄດ້ບໍ່? ເປັນຄົນປາກບໍ່ດີນະ ເປັນຄົນປາກຈັດນະ ການກະທຳກໍບໍ່ອ່ອນນ້ອມຖ່ອມຕົນນະ ຈິດໃຈກໍມີແຕ່ຄວາມລິດສະຍາອາຄາດ ເປັນຜູ້ບາດຮ້າຍນະ ຈະໄດ້ຊື່ວ່າເປັນຄົນງາມບໍ່? ແຕ່ບຸກຄົນໜ້າຕາບ້ານໆ ແຕ່ຈິດໃຈດີນະ ຍິ້ມຫວານ ເວົ້າຈາອັນໄພເລາະ ອ່ອນນ້ອມຖ່ອມຕົນ ກິລິຍາມາລະຍາດຢ່າງດີນະ. ຖາມວ່າບຸກຄົນສອງຄົນນີ້ ບຸກຄົນໃດງາມ? ຢາກຄົບກັບບຸກຄົນໃດນະ? ຕອບເອງໃນໃຈກໍໄດ້ເນາະ ນະ ເຫັນບໍ່? ສິ່ງທີ່ສ້າງປະໂຫຍດໃຫ້ແກ່ໃນປັດຈຸບັນ ໃຫ້ແກ່ຕົນເອງນີ້ນະ ໃນປັດຈຸບັນ ກໍຄືການສ້າງຄຸນງາມຄວາມດີ ສ້າງບຸນສ້າງກຸສົນນັ້ນແຫຼະ. ອົງພະປະທີບແກ້ວ ອະລະຫັນຕະສຳມາສຳພຸດທະເຈົ້າ ກ່ອນຈະສະເດັດດັບຂັນປະລິນິບພານ ເພິ່ນກໍໄດ້ກ່າວໄວ້ເດ້ນະ ສັງຂານທັງຫຼາຍທັງປວງນີ້ ມີຄວາມເສື່ອມໄປເປັນທຳມະດາ. ທ່ານທັງຫຼາຍຈົ່ງເຮັດປະໂຫຍດສ່ວນຕົນ ແລະ ປະໂຫຍດສ່ວນລວມໃຫ້ເຖິງພ້ອມ ດ້ວຍຄວາມບໍ່ປະໝາດນະ ດ້ວຍຄວາມບໍ່ປະໝາດເຖີດ. ເພິ່ນວ່າໃຫ້ເຮົານີ້ສ້າງປະໂຫຍດຕົນເອງນະ ແລະ ປະໂຫຍດສ່ວນລວມ ຫຼື ບຸກຄົນອື່ນ ໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດ. ບໍ່ປະໝາດຄືອັນໃດນະ? ບໍ່ປະໝາດຄືການທີ່ເຮົາໄດ້ເກີດເປັນມະນຸດ ທີ່ໄດ້ກ່າວມາໃນເບື້ອງຕົ້ນນັ້ນນະ ເປັນຜູ້ມີບຸນ ມີວາສະໜາ ມີກາຍາທິກະຕາທິການອັນມາກມາຍຫາປະມານບໍ່ໄດ້ລະເດ້ ທີ່ຈະໄດ້ເກີດມາເປັນມະນຸດນີ້ນະ ເປັນຜູ້ສົມບູນດ້ວຍອະໄວຍະວະທັງຫຼາຍທັງປວງນີ້ ເປັນຜູ້ມີອະໄວຍະວະຄົບ 32 ປະການ ເປັນຜູ້ເກີດໃນຖິ່ນທີ່ສົມຄວນ ຄືປະເທດເຮົາ ຫຼື ປະເທດໃກ້ຄຽງກໍຕາມ ທີ່ມີພຸດທະສາສະໜາດຳລົງຄົງຢູ່ນີ້ນະ ເປັນຜູ້ທີ່ໂຊກດີແສນມາກມາຍມະຫາສານຢູ່ແລ້ວ. ຖ້າເຮົາມີບຸນບໍ່ພໍ ບໍ່ໄດ້ເກີດມາເປັນມະນຸດເດ້. ຫາກແມ່ນວ່າມີບຸນພໍໄດ້ເກີດເປັນມະນຸດ ກໍບໍ່ໄດ້ພົບພະພຸດທະສາສະໜາ ໄປເກີດໃນຖິ່ນທີ່ບໍ່ສົມຄວນເກີດ ປະເທດທີ່ເປັນສົງຄາມ ເປັນເຂົ້າຍາກໝາກແພງ ບໍ່ໄດ້ຮູ້ຈັກຫຼັກທຳຄຳສອນຂອງພະຜູ້ມີພະພາກເຈົ້າ ອັນຊຶ່ງເປັນສັດຈະຄວາມຈິງນະ ເປັນຜູ້ຮູ້ແຈ້ງໂລກ ບອກຫົນທາງແຫ່ງຄວາມພົ້ນທຸກໄດ້. ຈະບໍ່ພົບເພາະຢ່າງແນ່ນອນ ຖ້າບຸນເຮົາບໍ່ມາກບໍ່ຫຼາຍ ບໍ່ເຕັມທີ່ອີ່ຫຼີ ຈະບໍ່ເກີດເປັນມະນຸດນະ. ເກີດມາພົບແລ້ວຍັງບໍ່ພໍ ຍັງຢູ່ໃນຕະກຸນອັນເປັນສຳມາທິດຖິກະ ເປັນຜູ້ມີສັດທາ ເປັນຜູ້ມີສະຫຼະຈາຄະ ຄວາມຕະໜີ່ຖີ່ໜຽວອອກນະ ເປັນຜູ້ຮູ້ຈັກໃນການທີ່ຈະບຳເພັນສິນ ບຳເພັນພາວະນາເພີ່ມຕື່ມ. ເມື່ອເຮົາໄດ້ບຸນໃນອະດີດມາແລ້ວນີ້ນະ ເປັນຕົ້ນທຶນໃນປັດຈຸບັນ. ຫາກເຮົາເປັນຜູ້ປະໝາດນະ ບໍ່ເຊື່ອຜົນຂອງກຳ ຜົນຂອງການກະທຳຂອງຕົນ ຄິດວ່າຕາຍໄປແລ້ວສູນ ບໍ່ມີດອກຊາດໜ້ານະ ມີຊາດນີ້ຊາດດຽວ ແລ້ວກໍເປັນຜູ້ປະໝາດໃນການດຳເນີນຊີວິດໄດ້ບາດນີ້. ນະ. ເຖິງແມ່ນເຂົາໄດ້ຊັບມາ ເຂົາກໍຈະກິນແຕ່ຜູ້ດຽວ ຈະບໍ່ແບ່ງປັນບິດາມານດາ ຍາດຕິກາວົງສາສາຍໂລຫິດ ເໝືອນເພື່ອນ ໝູ່ເພື່ອນສະຫະທຳມິກທັງຫຼາຍ ຕະຫຼອດເຖິງສະມະນະຊີພາມ ເຂົາຫວງແຫນແຕ່ພຽງຜູ້ດຽວ. ພະພຸດທະເຈົ້າວ່າເປັນປາກທາງແຫ່ງຄວາມເສື່ອມ ເປັນຜູ້ເສື່ອມແລ້ວ ເສື່ອມຈາກກຸສົນທັງຫຼາຍທັງປວງຫັ້ນແຫຼະ ເປັນຄົນຕະໜີ່ຖີ່ໜຽວ ເຫັນແກ່ໂຕ ນັ້ນເດ ເຫັນບໍ່? ແຕ່ຫາກບຸກຄົນນັ້ນນະ ມີຊັບນະ ມີຊັບແລ້ວພໍເຫຼືອກິນເຫຼືອໃຊ້ ລ້ຽງດູບິດາມານດາ ລ້ຽງຍາດຕິພີ່ນ້ອງຂອງຕົນເອງ ຕະຫຼອດເຖິງເພື່ອນທີ່ມາຫາຕົນເອງນະ ໝູ່ເພື່ອນທັງຫຼາຍທັງປວງທີ່ເປັນກັນລະຍານະມິດນັ້ນນະ ຕະຫຼອດເຖິງສະມະນະຊີພາມນະ ບຸກຄົນນັ້ນຈະເປັນບຸກຄົນທີ່ຈະເລີນ. ບຸກຄົນຜູ້ໃຫ້ຍ່ອມເປັນທີ່ຮັກຂອງຊົນເຫຼົ່າອື່ນ ຕະຫຼອດເຖິງນັກປາດບັນດິດ. ທະມາໂນ ປິໂຍ ໂຫຕິ ບຸກຄົນຜູ້ໃຫ້ຍ່ອມເປັນທີ່ຮັກນະ ແມ່ນຢູ່ບໍ່? ແມ່ນບໍ່ແມ່ນລະເນາະ ນະ. ຖ້າບຸກຄົນທີ່ເປັນຜູ້ມີຄວາມຈາຄະນະ ເອື້ອເຟື້ອເຜື່ອແຜ່ແກ່ບຸກຄົນອື່ນນີ້ນະ ຍ່ອມເປັນທີ່ຮັກຂອງບຸກຄົນເຫຼົ່ານັ້ນ ແລະກະນັກປາດບັນດິດນະ. ເຮົາຊິສັງເກດນະ ຢ່າງໜ້ອຍໆກໍມີຜູ້ຍິນດີຊື່ນຊົມ ອະນຸໂມທະນານຳເຮົາຢ່າງແນ່ນອນນັ້ນນະ. ສ້າງແຕ່ຄຸນງາມຄວາມດີ ສ້າງທີ່ເປັນປະໂຫຍດເກື້ອກູນແກ່ຕົນເອງ ແລະ ສາທາລະນະປະໂຫຍດກໍວ່າກັນໄປນະ. ບຸກຄົນນັ້ນກໍຈະໄດ້ຊຶ່ງຄຸນງາມຄວາມດີທີ່ເຂົາກະທຳ ຄືຄວາມຮັກໃຄ່ຂອງບຸກຄົນອື່ນ ດ້ວຍການແບ່ງປັນນະ. ຍົກຕົວຢ່າງງ່າຍໆ ເຄີຍຢູ່ສຳນັກນະ ເຄີຍຢູ່ສຳນັກໄວ້ ຫຼວງປູ່ເພິ່ນເປັນຄົນມັກແພງໝາຫັ້ນນະ ແພງໝາ ເພິ່ນຊິເກືອຫາແຕ່ອາຫານດີໆມາເກືອມັນ. ໝານີ້ແລ່ນນຳກົ້ນນະ ຮູ້ເດ້ກັບເພິ່ນ ແຕ່ກັບບຸກຄົນອື່ນນີ້ ໂອ້ ເຂົ້າໃກ້ກໍບໍ່ໄດ້ນະ ເຫັນບໍ່? ແມ່ນແຕ່ສັດເດຍລະສານມັນຍັງຮູ້ເດ້. ບໍ່ຕ້ອງເວົ້າເລື່ອງມະນຸດນະ ມະນຸດເປັນຜູ້ມີຈິດໃຈອັນສູງກວ່າເດຍລະສານ ຫາປະມານບໍ່ໄດ້ຢູ່ແລ້ວ. ນັ້ນແຫຼະຈຶ່ງເປັນທີ່ຮັກຂອງນັກປາດບັນດິດແກ່ບຸກຄົນອື່ນ ເຫັນບໍ່? ໝູ່ເຮົາເຈົ້າຂ້ອຍນີ້ມາບຳເພັນນະ ການສ້າງນ້ຳກະທຳບຸນ ບໍ່ນິ່ງນອນດູດາຍໃນບຸນເກົ່າ ຄືບໍ່ປະໝາດນັ້ນແຫຼະ. ບຸກຄົນປະໝາດເປັນບຸກຄົນທີ່ຕາຍແລ້ວ ບຸກຄົນບໍ່ປະໝາດເປັນບຸກຄົນທີ່ເປັນອະມະຕະ. ບໍ່ປະໝາດແລະມີຕົ້ນທຶນຢູ່ແລ້ວນະ ກັບມາສ້າງເຕີມເສີມກໍ່ຂຶ້ນໃຫ້ມັນມາກມັນຫຼາຍຂຶ້ນ. ຖ້າບໍ່ເຮັດບໍ່ທຳ ນອນກິນແຕ່ຂອງເກົ່າບຸນເກົ່ານະ ມັນກໍອາດຈະຫ້ຽນຈະເບິດໄປໄດ້. ເຮັດນາເຮັດແຕ່ປີດຽວ ບໍ່ເຮັດອີກເລີຍ ກໍກິນຢ່າງດຽວ ບໍ່ເຮັດຕື່ມ ບໍ່ທຳຕື່ມ ບໍ່ຫາມາເພີ່ມ ມັນກໍເບິດໄດ້. ເມື່ອເບິດໄປ ມັນກໍຄວາມທຸກຍ່ອມມາເຖິງຕົນເອງ. ຊັ້ນໃດກໍຊັ້ນນັ້ນ ບຸນກຸສົນກໍເຊັ່ນດຽວກັນ. ເມື່ອມີບຸນມາແລ້ວນະ ນອນກິນບຸນເກົ່າ ໃນມື້ໃດຍາມໜຶ່ງ ເມື່ອບຸນນັ້ນເບິດ ຢ່າລືມໄດ໋ ບຸກຄົນທີ່ວຽນວ່າຍຕາຍເກີດໃນມະຫັນນະພົບສົງສານນີ້ ສ້າງບຸນແລະບາບເປັນຂອງຄູ່ກັນ, ສ້າງກຳດີບ້າງ ສ້າງກຳຊົ່ວບ້າງ ປະປົນກັນໄປ. ສິ່ງໃດທີ່ມັນມາກມັນຫຼາຍກ່ອນ ມັນກໍຍ່ອມໃຫ້ຜົນກ່ອນ ຊັ້ນນັ້ນນະ. ເມື່ອມັນໃຫ້ຜົນຢູ່ ຄືຕອນເຮົາທີ່ເປັນມະນຸດຢູ່ນີ້ ມີບຸນຢູ່ແລ້ວນີ້ນະ ບຸນເຮົາຫຼາຍກວ່າບາບທີ່ເຮົາສ້າງໄວ້ນີ້ ມັນກໍໃຫ້ຄືຄວາມສຸກ ຄືເກີດເປັນມະນຸດ ຄືທີ່ກ່າວມານີ້ແຫຼະ. ແຕ່ຫາກເຮົາບໍ່ສ້າງ ບໍ່ເຮັດ ບໍ່ກະທຳ ເພີ່ມເຕີມເສີມຕື່ມນີ້ນະ ມັນກໍຍ່ອມຫຼຸດໜ້ອຍຖອຍລົງ ເຫືອດຫາຍອັນຕະທານໄປ. ໝົດໄປບາດນີ້ ຜົນຂອງບາບມັນຈະໃຫ້ຜົນໄດ໋ບາດນີ້ນະ. ບາງທ່ານບາງຄົນວ່າ ໂອ້ຍ ຂ້ານ້ອຍເຮັດແຕ່ບຸນ ສ້າງແຕ່ກຸສົນ ບຸນໝ່ອງໃດກໍເຮັດ ຄືບໍ່ເຫັນໃຫ້ຜົນຈັກເທື່ອນະ. ອາດຈະມີຜູ້ຈົ່ມກໍມີ ມັນຍັງບໍ່ທັນເຖິງເວລາ ບໍ່ທັນເຖິງໂອກາດທີ່ຈະໃຫ້ຜົນ ມັນກໍຍັງບໍ່ທັນໃຫ້ໄດ໋ເນາະ. ຫວ່ານພືດລົງແລ້ວຢາກກ່ຽວໂລດກໍບໍ່ໄດ້ແລ້ວ ມັນກໍຕ້ອງຕາມອາຍຸໄຂຂອງມັນ. ບຸນກໍເຊັ່ນດຽວກັນເນາະ ບຸນທີ່ເຮົາເຮັດເຮົາກະທຳ ມັນກະເປັນໄປຕາມຜົນຂອງການກະທຳນັ້ນໆ ໃນການເຮັດໃນການທຳນັ້ນໆ. ຫວ່ານເຂົ້າດໍກໍໄດ້ກ່ຽວໄວແດ່ ຫວ່ານເຂົ້າງັນກໍໄດ້ກ່ຽວຊ້າແດ່ ເປັນເລື່ອງທຳມະດາ. ປູກພືດຊະນິດຍາວ ມັນກໍຍ່ອມໃຫ້ຜົນຍາວນານເຊັ່ນນັ້ນຄືກັນ ບຸນຄືກັນເນາະ. ມັນກໍຕາມອາຍຸຂອງການເຮັດການກະທຳ ການຈາຄະ ການຮັກສາສິນ ການຈະເລີນຈິດຕະພາວະນາ ມັນກໍຕາມລຳດັບຂັ້ນຂອງມັນຢ່າງແນ່ນອນນັ້ນແຫຼະ. ແຕ່ວ່າມັນບໍ່ເສຍໄປໃສຢ່າງແນ່ນອນ ເມື່ອເຮົາສ້າງດີທຳດີ ຢ່າງໜ້ອຍໆກໍເປັນເຄື່ອງປື້ມຈິດປື້ມໃຈໃນປັດຈຸບັນຢ່າງແນ່ນອນ ມີຄວາມເອີບອີ່ມປີຕິຍິນດີຢູ່ແລ້ວ. ຍິ່ງການຈາຄະໃຫ້ແລ້ວ ໂອ້ ສະບາຍອົກສະບາຍໃຈ. ແຕ່ກໍຕ້ອງເບິ່ງເດ້ ການໃຫ້ທານຕ່າງໆກໍດີ ຖ້າມັນເດືອດຮ້ອນຄອບຄົວ ເຮົາກໍອະນຸໂມທະນາສາທຸ ຫຼືຂົນຂວາຍເອົານະ ເອົາແຮງກາຍແຮງໃຈມາຊ່ອຍເອົາ. ແຕ່ຫາກມັນພໍເຫຼືອພໍຈຽດ ອອກມາສ້າງນ້ຳກະທຳບຸນດ້ວຍການຈາຄະ ກະເຮັດ ມັນບໍ່ໄດ້ເດືອດຮ້ອນຕົນເອງ ແລ້ວກະບໍ່ໄດ້ເດືອດຮ້ອນຜູ້ອື່ນ ພໍກິນພໍໃຊ້ ເຫຼືອໃຊ້ເຫຼືອທຳບຸນ ຈັ່ງຊີ້ຫັ້ນນະ ກະເຮັດຕາມກຳລັງຊັບ ກຳລັງສັດທາຂອງຕົນເອງນະ ມັນກໍຈະໄດ້ບຸນຢ່າງສົມບູນບໍລິບູນໄດ້ນະ. ນີ້ຄືສິ່ງທີ່ເຮົາມາບຳເພັນ ໃນການບຳເພັນກຸສົນ ເພື່ອເສີມເຕີມບຸນອັນທີ່ເຮົາມີຢູ່ແລ້ວ ໃຫ້ມັນສົມບູນບໍລິບູນໄວ້. ເຮົາກໍຄ່ອຍເຮັດໄປ ທານກໍໃຫ້ ສິນກໍຮັກສາ ພາວະນາກໍຕ້ອງເຮັດນະ ສາມປະການນີ້ ບຸນວັດຖຸກິລິຍາສາມນະ ເພິ່ນເອີ້ນ 10 ປະການ ແຕ່ວ່າໃຈຫຼັກແທ້ໆຄືສາມຢ່າງນະ ຄືທານ ສິນ ພາວະນາ ເປັນໜ້າທີ່ທີ່ເຮົາຊາວພຸດຕ້ອງເຮັດຕ້ອງກະທຳ ເປັນໜ້າທີ່ຫຼັກໆເລີຍເດ້ນະ. ບໍ່ໄດ້ໃຫ້ຫຼາຍກໍໄດ້ໃຫ້ບ່ອຍໆ ໃຫ້ໜ້ອຍກໍໃຫ້ບ່ອຍໆ ຢ່າງເລື້ອຍໆນະ ພໍໄດ້ເປັນເຄື່ອງລະນຶກ ນຶກເຖິງບຸນກຸສົນທີ່ຕົນເຮັດຕົນທຳ. ສິນເຮົາກໍຕ້ອງພະຍາຍາມລະເວັ້ນ ເຖິງເວັ້ນຂາດບໍ່ໄດ້ກໍຄ່ອຍພຽນລະເອົານະ ມັນຈະຄວບຄູ່ກັນໄປນະ. ພາວະນາ ມີໂອກາດ ມີເວລານະ ເຖິງໜ້າທີ່ການງານ ວຽກງານທີ່ຕົນເຮັດຕົນທຳມັນມາກມາຍ ກໍຈຽດເວລາເອົາ ຢ່າງໜ້ອຍໆ ກໍວັນສິນວັນພະ ລົງໄຫວ້ພະ ສວດມົນ ຟັງທຳມະເທດສະນາ ປະພຶດປະຕິບັດທຳ ເພື່ອໄປສຶກສາໃນຂໍ້ປະພຶດຂໍ້ປະຕິບັດນັ້ນໆ ໃຫ້ຮູ້ແນວທາງແລ້ວ ກໍໄປເຮັດຢູ່ບ້ານຢູ່ເຮືອນ ເຖິງມັນບໍ່ມີໂອກາດ ບໍ່ມີເວລາທີ່ຈະໄປວັດໄປວາ ເຮົາກໍຍັງພໍສາມາດທີ່ຈະເຮັດຢ່າງຖືກຕ້ອງຕາມຫຼັກທຳຄຳສອນໄດ້. ບໍ່ໄດ້ເຮັດໄປໂດຍບໍ່ມີຄູບໍ່ມີອາຈານນັ້ນແຫຼະ. ເຂົ້າໃຈໃນຫຼັກທຳຄຳສອນ ເຂົ້າໃຈໃນແນວທາງການປະພຶດການປະຕິບັດ ເຮົາກໍເຮັດໄປ ບຳເພັນໄປເລື້ອຍໆ ຈົນກວ່າບຸນຍາບາລະມີຂອງເຮົາຈະສົມບູນແຫຼະນະ. ເພື່ອເຮົາຈະສົມບູນໄດ້ ເຮົາກໍຕ້ອງເກັບເລັກປະສົມໜ້ອຍ. ແມ່ນ້ຳຫ້ວຍ ແມ່ນ້ຳເຊ ແມ່ນ້ຳຂອງ ກໍລ້ວນແລ້ວແຕ່ມາຈາກເມັດຝົນນະ ເທື່ອລະເມັດ ຢາດຢົດລົງມາ ຫຼາຍເມັດຫຼາຍເທື່ອ ຫຼາຍຫ່າ ຫ່ານ້ອຍຫ່າໃຫຍ່ ມັນກໍສາມາດເຮັດໃຫ້ຫ້ວຍໜອງຄອງບຶງ ແມ່ນ້ຳລຳເຊນັ້ນສາມາດມີປະລິມານອັນເຕັມບໍລິບູນໄດ້. ການສ້າງນ້ຳກະທຳບຸນ ສ້າງກຸສົນ ທີ່ເຮົາຄວນບຳເພັນບາລະມີຂອງເຮົາໃຫ້ມັນສົມບູນບໍລິບູນໄດ້ ຮົາກໍເລີ່ມແຕ່ໜຶ່ງໄປ ເກັບເອົາສິ່ງລະເລັກສິ່ງລະໜ້ອຍ ຢ່າປະໝາດແມ່ນພຽງບຸນເລັກນ້ອຍ ເອົາເບິດນັ້ນນະ. ການສ້າງນ້ຳກະທຳບຸນໄດ້ດ້ວຍທັງສາມທາງ ກາຍ ວາຈາ ໃຈ ນະ. ຖ້າເຮົາເຮັດໄດ້ຫັ້ນນະ ມັນກໍຈະເກີດແຕ່ບຸນຝ່າຍດຽວ. ກາຍກໍບໍ່ພາມັນໄປລັກໄປຂ້າ ວາຈາກໍບໍ່ພາໄປປ້ອຍໄປດ່າໄປຕົວະຜູ້ໃດ ຈິດໃຈກໍຢ່າໄປໃຫ້ມັນເປັນຈິດໃຈອັນຂຸ່ນມົວ ລິດສະຍາພະຍາບາດບຸກຄົນອື່ນ ມັນກໍເກີດເປັນບຸນເປັນກຸສົນໄດ້. ເຮົາກໍສັ່ງສົມໄປນະ. ອັນນີ້ຄືໜ້າທີ່ຫຼັກໆຂອງໝູ່ເຮົາຊາວພຸດນະ ເພິ່ນເອີ້ນວ່າໄຕສິກຂາ ໄຕສິກຂາ ການສຶກສາໃນສິກຂາບົດສາມປະການ ຄືທານ ສິນ ພາວະນາ ຖ້າເປັນຂອງຄາລະວາດຍາດໂຍມ. ຄູບາອາຈານເພິ່ນກໍສຶກສາໃນໄຕສິກຂາຄືກັນ ສິນ ສະມາທິ ປັນຍາ. ເປັນຫຍັງຄືແຕກຕ່າງກັນ? ຍາດໂຍມຍັງຄອງຄາລະວາດ ຄອງເຮືອນຢູ່ນີ້ນະ ຍັງມີພາລະ ຍັງມີທຸລະ ຍັງມີໜ້າທີ່ການງານ ຍັງມີພາລະຫຼາຍ ຄັນເວົ້າງ່າຍໆກໍໄດ້ນະ ກະໝັ່ນເຮັດເອົາກໍໄດ້ຄືກັນ. ມີໂອກາດມີເວລາກໍມາເຮັດມາທຳ ຄືໝູ່ເຮົາເຈົ້າຂ້ອຍມີງານປະພຶດປະຕິບັດທຳ ພໍມີໂອກາດໄປ ບໍ່ຫຼາຍກໍໄດ້ໜ້ອຍໜຶ່ງກໍຍັງດີນະ. ບຸນນີ້ມັນເປັນສິ່ງສຳຄັນແທ້ໆເດ້. ສຳຄັນຄືເປັນມິດຂອງເຮົາທີ່ຊື່ສັດ ແລະກໍຈະໄປນຳເຮົາຕະຫຼອດໃນສັງສາລະວັດນີ້ນະ. ເງິນທອງເຂົ້າຂອງໂພຄະສົມບັດຕ່າງໆນີ້ ເປັນໂລກິຍະຊັບ ເປັນຊັບຂອງໂລກ ພຽງແຕ່ຫຍິບຢືມມາໃຊ້ເທົ່ານັ້ນ. ຊັບສົມບັດຂອງເຮົາ ເງິນທອງຂອງເຮົານີ້ ມັນໄປສົ່ງໄດ້ໄກທີ່ສຸດຄືໂຮງໝໍເທົ່ານັ້ນເດ້. ຖ້າເຈັບເປັນເອັນອຸ່ນກໍຍັງພໍໄດ້ໃຊ້ຊັບສົມບັດນີ້ຮັກສາເພື່ອຍັງອັດຕະພາບຮ່າງກາຍຊີວິດນີ້ໃຫ້ຢູ່ໄດ້. ຍາດຕິພີ່ນ້ອງ ຄັນໄປສົ່ງໄດ້ສຸດກໍພຽງເຊີງຕະກອນ ຫຼື ກອງຟອນເທົ່ານັ້ນ. ບໍ່ມີດອກເນາະ ອາດຈະມີຢູ່ບໍ່ຈັກແຫຼະ. ຂ້ອຍຊິຕາຍຕາມເຈົ້າໄປ ວ່າບໍ່ ຄືຊິຍາກຢູ່ຫັ້ນນະເນາະ. ໄປສົ່ງຮອດເຊີງຕະກອນ ຄືກອງຟອນເທົ່ານັ້ນ ເຂົາກໍກັບມາໄຫ້ຢູ່ສາມມື້ເທົ່ານັ້ນແຫຼະ ຢ່າງມາກກໍໄດ້. ແຕ່ສິ່ງທີ່ຈະຕິດຕາມໄປໃນສຳປະລາຍະພົບຄືສອງປະການເທົ່ານັ້ນແຫຼະ ບຸນກັບບາບນີ້ເດ້ ທີ່ຈະຕາມໄປຕະຫຼອດພົບຕະຫຼອດຊາດ. ຖ້າບຸກຄົນສ້າງກຳແບບໃດໄວ້ ສິ່ງນັ້ນແຫຼະຈະຕາມນຳໄປສົ່ງ. ຖ້າສ້າງອະກຸສົນລະກຳຄືບາບໄວ້ ມັນກໍຈະພາໄປສູ່ອະບາຍະພູມທັງສີ່ ໄປເປັນເປດ ເປັນອະສຸລະກາຍ ສັດເດຍລະສານ ຕົກນະລົກໄປ. ຖ້າເຮົາສ້າງກຸສົນລະກຳຄືບຸນໄວ້ສົມບູນບໍລິບູນ ມັນກໍຈະດຶງເຮົາໄປສູ່ສຸຄະຕິພົບ ຄືພົບອັນມີສຸກ ຄືສະຫວັນນັ້ນແຫຼະ ຄັນເວົ້າງ່າຍໆ ກໍຈະໄດ້ບຳເພັນບຸນບາລະມີໃຫ້ມັນເພີ່ມຕື່ມອີກຫັ້ນເດ. ຫາກກັບມາເກີດເປັນມະນຸດ ກໍຈະໄດ້ມາເປັນສຳມາທິດຖິກະບຸກຄົນ ໄດ້ສ້າງນ້ຳກະທຳບຸນເພື່ອບຳເພັນອີກນີ້ນະ. ຖ້າບຸນບາລະມີເຮົາຍັງບໍ່ທັນເຖິງພ້ອມ ຍັງບໍ່ທັນໄດ້ສົມບູນເຕັມປ່ຽມ ໄດ້ບັນລຸອະລິຍະມັກອະລິຍະຜົນແລ້ວ ເຮົາກໍຕ້ອງບຳເພັນອາໄສແຫ່ງບຸນນີ້ໄດ້ ເປັນສະພານ ເປັນຫົນທາງເນາະ ທີ່ຈະເດີນທາງໄປສູ່ຄວາມພົ້ນທຸກ ກໍເລີ່ມຕົ້ນຈາກບຸນກຸສົນ. ຖ້າເຮົາບໍ່ໄປຕົກລະກຳລຳບາກແລ້ວ ການເດີນທາງມັນກໍຍ່ອມສະດວກສະບາຍ, ການບຳເພັນຂອງເຮົາ ບາລະມີຂອງເຮົາ ມັນກໍຈະສະດວກສະບາຍ ຄືກັບການເຮົາເດີນທາງນີ້ແຫຼະນະ. ຈະເດີນທາງໄປທາງໄກຈັ່ງຊີ້ນະ ແຕ່ບໍ່ມີສະບຽງນະ ບໍ່ມີຕົ້ນທຶນໄວ້ທີ່ຈະເດີນທາງນີ້ ໂອ້ ມັນກໍໄປລຳບາກແສນຍາກແຫຼະ. ຄ່າລົດກໍບໍ່ມີ ຄ່າກິນຄ່າຢູ່ກໍບໍ່ມີ. ຈະເດີນທາງໄປແນວໃດ? ເດີນທາງດ້ວຍເທົ້າເປົ່າ. ບາງຄັ້ງບາງທີ ຖ້າຫົນທາງມັນໄກ ມັນອາດຈະບໍ່ເຖິງ, ແຕ່ຖ້າຫົນທາງມັນໃກ້ ມັນກໍອາດຈະເຖິງຢູ່. ແຕ່ຫາກຫົນທາງມັນຍາວໄກ ມີແຕ່ກຳລັງກາຍ ໃນບາດນີ້ ຄ່າເດີນທາງບໍ່ມີ, ອາຫານເຂົ້ານ້ຳຊາມປາໃນການເດີນທາງບໍ່ມີ, ຊິເປັນແນວໃດບາດນີ້? ບໍ່ເຖິງຈຸດໝາຍປາຍທາງ ອາດຈະລົ້ມຕາຍກ່ອນກໍໄດ້. ເຫັນບໍ່? ຈັ່ງຊັ້ນ ເຊິ່ງວ່າເຮົາມາຕຽມສະບຽງໄວ້. ຖ້າຫາກເຮົາມີສະບຽງໄວ້ ການເດີນທາງຂອງເຮົາມັນກະຍ່ອມສະດວກສະບາຍ, ການທີ່ຈະໄປເຖິງຈຸດໝາຍປາຍທາງ ມັນກະຍ່ອມເຖິງໄດ້, ບໍ່ຊ້າກະໄວ, ບໍ່ໄວກະຊ້ານະ. ເຫັນບໍ່? ຕົ້ນທຶນຄືສະບຽງກໍຄືບຸນຫັ້ນເດ. ບຸນນີ້ແຫຼະທີ່ຈະນຳພາເຮົາໃນການເດີນທາງໄປໃນສັງສາລະວັດນີ້ນະ, ໃນສຳປະລາຍະພົບອັນວຽນວ່າຍຕາຍເກີດ ຄືວັດຕະນີ້ນະ, ວຽນເກີດວຽນຕາຍໃນພົບຕ່ຳພົບສູງນີ້ນະ, ກໍດ້ວຍການສ້າງນ້ຳກະທຳບຸນ. ຖ້າເຮົາຢາກເດີນທາງຢ່າງຄ່ອງແຄ້ວ ຢ່າງປອດໄພ ຢ່າງສະດວກສະບາຍ ຢ່າງເຖິງໄວ, ເຮົາກໍສ້າງຜົນບຸນກຸສົນໄວ້ໃຫ້ຫຼາຍໆ. ຄືເຮົາເຮັດນີ້ ບຸນສິ່ງໃດສິ່ງໜຶ່ງທີ່ເຮົາພໍເຮັດໄດ້ ຢ່າງເຊັ່ນ ບຸນກະຖິນເປັນບຸນກາລະທານນະ, ນັກປາດອາຈານ ຄູບາອາຈານເພິ່ນວ່າເປັນບຸນທີ່ມີອານິສົງຫຼາຍ, ມີອານິສົງຫຼາຍ ກໍຖ້າເຮົາເຮັດຖືກເຮັດຕ້ອງເດ້ນະ. ໜຶ່ງ ກໍມີສັດທານະ, ສັດທາເປັນໂຕຕັ້ງ. ຖ້າມີສັດທາແລ້ວ ມັນກໍຍ່ອມເຮັດນະ. ເມື່ອເຮັດແລ້ວກໍຕ້ອງໃຫ້ມັນຖືກຕາມບຸນ. ນີ້ຄືເຮົາເຮັດນີ້ຢ່າງຖືກຕ້ອງເດ້, ບໍ່ມີສິ່ງທີ່ເປັນອະກຸສົນລະກຳທັງຫຼາຍມາເຈືອປົນ, ມີແຕ່ກຸສົນສ່ວນດຽວ, ມັນກະສົມບູນບໍລິບູນ, ກະໄດ້ບຸນຫຼາຍ. ມີໂອກາດ ມີເວລາພຽງ 1 ເດືອນໃນການຖວາຍຜ້າກະຖິນນະ, 1 ເດືອນ ຕັ້ງແຕ່ມື້ 1 ຄ່ຳເດືອນ 11 ຈົນຮອດເດືອນ 12 ເພັງຊິເບິດມື້ອື່ນມື້ຮືນີ້ ກະເບິດເຂດແລ້ວ. ເມື່ອເບິດໄປນີ້ແລ້ວ ຢາກຖວາຍປານໃດ ຢາກມີຊັບຫຼາຍປານໃດກໍຕາມ ກະບໍ່ສາມາດເຮັດບຸນກະຖິນໄດ້, ເຮັດກະບໍ່ເປັນນະ, ເພາະມີເວລາຈຳກັດພຽງແຕ່ 1 ເດືອນ. ເພິ່ນເປັນຜູ້ມີບຸນໄດ໋ ເຈົ້າພາບເພິ່ນ. ແທ້ຈິງອາດຕະມາຊິຈອງໄດ໋ ວັດໜອງກົງນີ້ຫັ້ນນະ. ຕອນແລງວັນສິນໃຫ້ໂຍມໄວຍາວັດຈະກອນເພິ່ນໂທມາປັກກະຖິນ ມາຈອງກະຖິນ. ເພິ່ນພັດວ່າບໍ່ມີຄື້ນ ບໍ່ມີສັນຍານ ບຸນບໍ່ສູ້ເພິ່ນ. ກໍເລີຍຕອນເຊົ້າມາ ໂຍມເພິ່ນໂທ ຈັນສິດວ່າ ແມ່ອອກເພິ່ນປັກມື້ຄືນນີ້ອາຈານ ວ່າຊັ້ນ. ໂອ້ຍ ວ່າອະນຸໂມທະນາສາທຸບຸນເດີ ວ່ານະ. ທີແລກວ່າຊິພາຍາດໂຍມ ລູກສິດລູກຫາພາກັນເຮັດມາຖວາຍ ມີເຈົ້າພາບ ບຸນເພິ່ນຫຼາຍກວ່າອາດຕະມານະ ເພິ່ນຈອງໄດ້ນະ. ກໍເປັນບຸນເປັນກຸສົນ ມາໄດ້ມາບຳເພັນ ມາເຮັດ ມາຕົກແຕ່ງດ້ວຍຕົນເອງ ກໍເປັນຄວາມປື້ມຈິດປື້ມໃຈຂອງຕົນເອງໄດ້ນະ. ແລະເຮົາກໍຈະເປັນທີ່ລະນຶກເຖິງບຸນຢູ່ບ່ອຍໆ. ໃນຄາວຄັ້ງໜຶ່ງ ເຮົາກໍໄດ້ເຮັດບຸນກະຖິນ ໄປທອດຖວາຍວັດປ່າໜອງກຸງ ພະອາຈານສິດເພິ່ນ ເປັນບຸນເປັນກຸສົນ ຄູບາອາຈານມາອະນຸເຄາະເປັນເນື້ອນາບຸນ ຮັບທານໃຫ້ແກ່ເຮົາ. ໂອ້ຍ ເປັນບຸນມາກມາຍມະຫາສານໃຫ້ແກ່ເຮົາແລ້ວ ເຮົາວ່າໄດ້ບາດນີ້. ເມື່ອເຮົາລະນຶກເຖິງບ່ອຍໆ ບຸນນັ້ນຍ່ອມເກີດບ່ອຍຂຶ້ນ ບ່ອຍຂຶ້ນ. ລະນຶກເຖິງຍາມໃດ ບຸນກໍຍ່ອມເກີດຍາມນັ້ນ. ຫັ້ນແຫຼະ ຈຶ່ງລະນຶກເຖິງບ່ອຍໆ ໃນການເຮັດຄຸນງາມຄວາມດີ ເພື່ອເປັນອຸປະນິໄສ ເປັນພະລະວະປັດໄຈ ໃນວາລະຊີວິດອັນສຸດທ້າຍຂອງເຮົາພຸ້ນເດ້. ຖ້າເຮົາຄິດບ່ອຍໆ ລະນຶກເຖິງບຸນບ່ອຍໆ ຈິດດວງສຸດທ້າຍເມື່ອມັນຈະດັບໄປ ມັນຈະໄປຈັບເອົາສິ່ງທີ່ລະນຶກເຖິງງ່າຍໆຫັ້ນແຫຼະ ກໍຄືບຸນແຫຼະ. ຖ້າເຮົາເຮັດບ່ອຍ ລະນຶກເຖິງບ່ອຍ ມັນເປັນອຸປະນິໄສ ມັນເຄີຍຊິນແລ້ວ ມັນກໍຈະໄປຈັບເອົາບຸນກຸສົນນັ້ນ ມັນກໍຈະໄປເກີດສູ່ສຸຄະຕິໄດ້. ແຕ່ຫາກເຮົາບຸນກໍເຮັດແດ່ ບໍ່ໄດ້ເຮັດແດ່ ສ້າງບາບແດ່ ບໍ່ໄດ້ກາຣັນຕີໃດ ວ່າຈິດດວງສຸດທ້າຍມັນຈະໄປຈັບເອົາສິ່ງໃດ. ອາດຕະມາໄປໃຫ້ທຳມະໂຍມຜູ້ໜຶ່ງນະ ເປັນພີ່ນ້ອງອາດຕະມາເອງນີ້ແຫຼະ ກ່າວທຳມະນີ້ບໍ່ເຂົ້າເລີຍເດ້ ຍາດໂຍມນະ ເພາະແຕ່ຄາວຍັງແຂງແຮງ ຍັງໜຸ່ມຍັງນ້ອຍຢູ່ ລາວເປັນຄົນມັກທຳປານາຕິບາດນັ້ນແຫຼະ ເວົ້າງ່າຍໆ ຂ້າສັດນ້ອຍຂ້າສັດໃຫຍ່ຫັ້ນນະ. ກ່ອນຊິຕາຍນີ້ຮ້ອງໄຂ້ ຮ້ອງຄືສັດທີ່ລາວເຮັດນັ້ນແຫຼະ ກະວົນກະວາຍ. ເຮົາຊິກ່າວທຳມະນີ້ກະມັນບໍ່ໄດ້ຫັ້ນນະ. ໜຶ່ງ ດ້ວຍທຸກຂະເວທະນາ, ສອງ ດ້ວຍອະກຸສົນລະກຳທີ່ເຈົ້າຂອງເຮັດໂດຍປະຈຳຫັ້ນນະ. ທີ່ເຮັດບ່ອຍໆ ມັນເປັນອຸປະນິໄສ ມັນລະເລີຍລະນຶກໄດ້ໄວ. ກໍຄິດຢູ່ວ່າ ໂອ້ ໂອກາດທີ່ຈະໄປສູ່ສຸຄະຕິນີ້ຍາກຢູ່ຫັ້ນນະ. ກໍຄິດໃນໃຈ ກໍບໍ່ກ້າເວົ້າດອກ ຢ້ານພີ່ນ້ອງເພິ່ນວິຕົກ ຢ້ານພີ່ນ້ອງເພິ່ນເສຍໃຈ. ເຮົາກໍເລີຍວ່າ ເອີ ກໍຕາມອຳນາດແຫ່ງກຳລາວຫັ້ນແຫຼະ ລາວຊິໄປສູ່ສຸກຫຼືທຸກ ກໍແລ້ວແຕ່ກຳທີ່ລາວເຮັດໃນຄັ້ງທີ່ຍັງມີຊີວິດຢູ່ຫັ້ນແຫຼະ. ນີ້ຈັ່ງວ່າເຮົາອາໄສກຳເດ້ ເຮົາອາໄສກຳເປັນແດນເກີດ ມີອາໄສກຳເປັນເຜົ່າພັນ ມີອາໄສກຳເປັນທີ່ເພິ່ງອາໄສເດ້. ເຮົາເຮັດກຳຫຍັງໄວ້ກໍຍ່ອມໄດ້ຮັບຜົນຂອງກຳນັ້ນຢ່າງແນ່ນອນ 100% ບໍ່ມີຜິດພ້ຽນຢ່າງແນ່ນອນ. ນີ້ເຫັນບໍ່? ຈັ່ງຊັ້ນເມື່ອເຮົາໄດ້ຍິນໄດ້ຟັງແລ້ວ ກະໃຊ້ໂຍນິໂສມະນະສິການ ພິຈາລະນາທຳເຫຼົ່ານັ້ນໃຫ້ເຂົ້າໃຈແຈ່ມແຈ້ງຢ່າງຖືກຕ້ອງແລ້ວນະ ເມື່ອຈະປັກໃຈເຊື່ອນະ ໃຄ່ຄວນຄັດແຍກໄວ້ແລ້ວ ດີແລ້ວ ສົມຄວນແລ້ວ ໂອ້ ເປັນທຳທີ່ໜ້າເອົາມາເຮັດ ມາທຳ ມາປະພຶດ ມາປະຕິບັດ ນ້ອມເອົາມາໃສ່ຕົນ ແລ້ວກໍເອົາໄປພິຈາລະນາປະພຶດປະຕິບັດ ເຮັດນຳທຳຕາມ ມັນກໍຈະເກີດຜົນອັນສູງສຸດແກ່ເຮົາໄດ້. ຫາກສິ່ງໃດເຮົາກ່າວໄປ ຄູບາອາຈານກ່າວໄປ ມັນບໍ່ເກີດປະໂຫຍດນະ ດ້ວຍປັນຍາອັນເປັນກາງໄດ໋ ອັນຖືກຕ້ອງໄດ໋ ບໍ່ແມ່ນຊິເຂົ້າຂ້າງກິເລດໄດ໋ນະ. ຖ້າມັນດີ ມັນຖືກຕ້ອງ ກໍເອົາໄປນຳໃຊ້ ຖ້າພິຈາລະນາແລ້ວມັນບໍ່ດີ ມັນບໍ່ງາມ ປ່ອຍປະລະຖິ້ມໄວ້ນະ ຢ່າເອົາໄປໃຫ້ມັນເປືອງພື້ນທີ່ໃນຈິດໃນໃຈໃນສະໝອງ. ເມື່ອເຮົາຟັງທຳ ຢ່າຟ້າວເຊື່ອໂດຍທັນທີນະ ມັນຈະເຮັດໃຫ້ເປັນບຸກຄົນທີ່ງົມງາຍນະ ເປັນບຸກຄົນທີ່ບໍ່ມີປັນຍາ ເປັນບຸກຄົນທີ່ບໍ່ມີຄວາມຮູ້ ຄວາມສະຫຼາດຫຼັກແຫຼມນະ. ເຮົາກໍຕ້ອງໄຕ່ຕອງພິຈາລະນາແລ້ວ ຊິຄິດວ່າ ໂອ້ ຄູບາອາຈານຮູບນັ້ນຮູບນີ້ ອົງນັ້ນອົງນີ້ ຍາທ່ານນັ້ນອົງນີ້ ເຮົາສັດທາເຊື່ອເພິ່ນໄປເບິດທຸກຢ່າງ ໂດຍບໍ່ໃຊ້ປັນຍາພິຈາລະນາ ບໍ່ໄດ້ໃຊ້ໂຍນິໂສມະນະສິການ ພິຈາລະນາໄຕ່ຕອງ ແລ້ວໄປເຮັດໄປທຳນີ້ ອັນຕະລາຍເກີດຂຶ້ນແກ່ເຮົາເອງເດ້ເນາະ. ເກີດຂຶ້ນໜຶ່ງລະເປັນຄົນງົມງາຍຢ່າງແນ່ນອນ. ບັດທີນີ້ທິດຖິມານະ ຖ້າເກີດຄູບາອາຈານເຮົາກ່າວຜິດພາດໄປເນາະ ບໍ່ຖືກຕາມຫຼັກທຳຄຳສອນ, ຫາກມີຄູບາອາຈານອົງອື່ນເວົ້າຂັດແຍ້ງກັບຄູບາອາຈານເຮົານະ ອະກຸສົນລະຈິດມັນຊິເກີດຂຶ້ນແກ່ໂຕເຮົາເອງເດ້. ໂອ້ ມາເວົ້າໃຫ້ອາຈານຂ້ອຍແນວນັ້ນແນວນີ້ ຢ່າໃຫ້ມັນເປັນແນວນັ້ນ. ເຊື່ອຫຼັກທຳຄຳສອນຂອງພະຜູ້ມີພະພາກເຈົ້າ ເພາະເປັນສັດຈະວາຈາ ເປັນວາຈາອັນຖືກຕ້ອງ. ພະພຸດທະເຈົ້ານີ້ກ່າວທຳມະແຕ່ລະບົດ ແຕ່ລະຂໍ້ ແຕ່ລະຄາຖານີ້ ມີສະຕິ ມີສະມາທິທຸກຄຳເວົ້າ ບໍ່ມີພາດນະ ບໍ່ມີພາດ. ເມື່ອເຮົາເປັນຊົນລຸ້ນຫຼັງ ຄູບາອາຈານເພິ່ນເອົາຫຼັກທຳຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າມາກ່າວ ມາເວົ້າ ມາສະແດງໃຫ້ຟັງແລ້ວ ຢ່າຟ້າວເຊື່ອ ເອົາໄປປຽບທຽບສາກ່ອນ ຍາດໂຍມ. ຊຸມື້ນີ້ໂລກໂຊຊຽວມັນມີ ພະໄຕປິດົກຢູ່ໃນໂທລະສັບຂອງໝູ່ເຮົາ ເຮົາຈະ ທ່ານທັງຫຼາຍນີ້ນະ ມີທຸກຄົນ. ເອົາໄປປຽບທຽບສາກ່ອນວ່າ ໂອ້ ພະພຸດທະເຈົ້າໃນພະໄຕປິດົກເພິ່ນກ່າວກັບຄູບາອາຈານຕົງກັນບໍ່? ຖ້າຕົງກັນ ເຊື່ອຖືໄດ້. ຖ້າມັນຍັງຂັດກັນຢູ່ ກໍຕ້ອງພິຈາລະນາຢ່າງດີສາກ່ອນ ຈັ່ງເຊື່ອຈັ່ງຟັງ. ເອົາລະເນາະ ຄືຈະສົມຄວນແກ່ເວລາ ກໍຂໍອະນຸໂມທະນາບຸນນະ ກັບເຈົ້າພາບ ຍາດໂຍມ ທີ່ມາຮ່ວມອະນຸໂມທະນາກັນ ມາສົມໂພດ ມາສະຫຼອງຄຸນງາມຄວາມດີເຊິ່ງກັນແລະກັນ. ອາດຕະມາໃນການສະແດງທຳຄັ້ງນີ້ ດ້ວຍບຸນດ້ວຍກຸສົນທີ່ໄດ້ສ້າງມາ ດ້ວຍການໄຫວ້ພະສວດມົນຈະເລີນພາວະນາ ແລະກະການກ່າວທຳມະໃນຄາວຄັ້ງນີ້ ພ້ອມກັບບຸນກຸສົນທີ່ຍາດໂຍມໄດ້ສ້າງໄດ້ອົບຮົມໄວ້ດີແລ້ວ ຈົ່ງມາໂຮມກັນເປັນເດດເປັນເດຊະ ເປັນພະລະວະປັດໄຈ ອຸດໜູນຕາມສົ່ງໃຫ້ເຈົ້າພາບຍາດໂຍມທັງຫຼາຍ ຈົ່ງມີສຸຂະພາບພະລານາໄມສົມບູນແຂງແຮງ ປາສະຈາກທຸກໂສກໂລກໄພ ອັນຕະລາຍທັງຫຼາຍທັງປວງ. ຫາກແມ່ນບຸກຄົນໃດທີ່ຍັງມີໂລກທີ່ເປັນທີ່ບຽດບຽນຢູ່ ກໍຂໍໃຫ້ໂລກນັ້ນເຫືອດຫາຍມາລາຍສິ້ນໄປ. ຈົ່ງເປັນຜູ້ຈະເລີນ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ ໂຊກລາບລ່ຳລວຍ ມັ່ງມີສີສຸກ ຂໍໃຫ້ຈະເລີນ ຈະເລີນໃນຄອບຄົວເຮືອນຊານກິດຈະການທີ່ທຳຢູ່. ປາດຖະໜາສິ່ງໜຶ່ງປະການໃດທີ່ເປັນໄປໂດຍຊອບ ປະກອບໄປດ້ວຍສຸດຈະລິດທຳ ຫາກຄວາມຄິດຄວາມປາດຖະໜານັ້ນບໍ່ເຫຼືອວິໄສທີ່ຈະເພິ່ງໄດ້ ຂໍໃຫ້ຄວາມຄິດຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດໃນທີ່ທຸກສະຖານ ໃນການທຸກເມື່ອ. ອັນໜຶ່ງກໍຂໍໃຫ້ໄດ້ມີໂອກາດໄດ້ບຳເພັນບຸນບຳເພັນກຸສົນ ໄດ້ສຶກສາທຳ ຟັງທຳ ປະພຶດປະຕິບັດທຳ ອັນຈະນຳຕົນຄອງຕົນໃຫ້ພົ້ນຈາກທຸກ ເຖິງສັນຕິສຸກອັນໄພບູນ ກ່າວຄືມັກຜົນພະລະນິບພານ ຈົ່ງດ້ວຍກັນທຸກທ່ານທຸກຄົນເທີ້ນ.